ກອງພັນໃຫຍ່ 497 ໄດ້ເອົາໃຈໃສ່ປະຕິບັດຕາມທິດນຳຂອງກົມໃຫຍ່ພະລາທິການກອງທັບວາງອອກ, ໂດຍສະເພາະແມ່ນວຽກງານສີ່ປູກສີ່ລ້ຽງ, ປູກຝັງລ້ຽງສັດ ຕາມທ່າແຮງບົ່ມຊ້ອນຂອງກົມກອງ ເພື່ອຕອບສະໜອງຊີ້ນ, ປາ ແລະ ຜັກເຂົ້າເຮືອນຄົວລວມ, ຮັບປະກັນໃຫ້ພະນັກງານນັກຮົບກິນອີ່ມນຸ່ງອຸ່ນ, ກິນອາຫານຄົບຕາມລະບອບອັດຕາຂອງກອງທັບວາງໄວ້. ສະຫາຍພັນໂທ ອຳທອງ ພາຍຸຝົນ ຫົວໜ້າພະແນກພະລາທິການກອງພັນໃຫຍ່ຕີພິເສດ 497 ໄດ້ໃຫ້ຮູ້ວ່າ ຕໍ່ກັບວຽກງານຮັບປະກັນຊີວິດການເປັນຢູ່ຂອງພະນັກງານນັກຮົບ, ເຮົາໄດ້ສຸມໃສ່ໃນການປູກການລ້ຽງຄືແນວໃດແດ່ເຈົ້າ? ເຈົ້າ, ເພື່ອປະຕິບັດຕາມທິດຊີ້ນຳຂອງກົມໃຫຍ່ພະລາທິການ ວ່າດ້ວຍການສີ່ປູກສີ່ລ້ຽງນີ້ເນາະ, ວ່າລວມວ່າສະເພາະແມ່ນວຽກງານແກ້ໄຂຊີວິດການເປັນຢູ່ຂອງກົມກອງ ເປັນຕົ້ນວຽກງານເພິ່ງຕົນເອງ ຕົນເອງ ສ້າງຄວາມເຂັ້ມແຂງຕົນເອງນັ້ນ ໃນໄລຍະຜ່ານມານີ້ເນາະ, ຄະນະພັກຄະນະຊາແຕ່ລະຂັ້ນ ພະນັກງານນັກຮົບແຕ່ລະສະຫາຍ ກໍໄດ້ມໍລະສຸມໃສ່ການປູກຝັງລ້ຽງສັດ ເປັນຂະບວນການຟົດຟື້ນແຂງແຮງໄດ້ຕໍ່ເນື່ອງ, ສາມາດເກັບກຳໄດ້ດັ່ງນີ້. ໜຶ່ງ ວຽກງານປູກຝັງ ພະນັກງານນັກຮົບກໍໄດ້ເອົາໃຈໃສ່ໃນການປູກພືດຜັກລົ້ມລຸກຕາມລະດູການ ເປັນຂະບວນການຟົດຟື້ນແຂງແຮງໄດ້ຕໍ່ເນື່ອງເນາະ, ສາມາດເກັບກຳໄດ້ດັ່ງນີ້. ໃນ 1 ປີຜ່ານມານີ້ ເວົ້າໂດຍລວມເຮົາກໍສາມາດຮັບປະກັນໄດ້ເນາະ ປະເພດພືດຜັກ 300 ກຣາມຕໍ່ວັນຕໍ່ຄົນ. ແລະ ນອກຈາກການປູກການລ້ຽງໂດຍອີງໃສ່ທ່າແຮງບົ່ມຊ້ອນຂອງກົມກອງ, ເຮົາສາມາດຮັບປະກັນໄດ້ໃນການລ້ຽງດູທັບ ແລະ ສ້າງລາຍຮັບເຂົ້າສູ່ກົມກອງຄືແນວໃດແດ່ໃນໄລຍະຜ່ານມາ? ເຈົ້າ, ໃນໄລຍະຜ່ານມານີ້ ໂດຍປະຕິບັດຕາມທິດຊີ້ນຳຂອງຄະນະຮັກສາກອງພັນໃຫຍ່ເນາະ ກໍຄືພະແນກພະລາທິການ, ບັນດາພະແນກການກົມກອງກໍໄດ້ມໍລະສຸມໃສ່ຂຸດຄົ້ນທຸກທ່າແຮງບົ່ມຊ້ອນຂອງກົມກອງເນາະ, ສາມາດເກັບກຳຕົວເລກໄດ້ດັ່ງນີ້. ໜຶ່ງ ໄດ້ມາຈາກການປູກຝັງລ້ຽງສັດ 1 ຕື້ 260 ລ້ານ. ເຈົ້າ. ນອກຈາກນັ້ນໄດ້ມາຈາກການກໍ່ສ້າງເອົາເອງ, ໄດ້ມາຈາກການບໍລິການ ແລະ ແຫຼ່ງອື່ນໆ, ໄດ້ທັງໝົດນີ້ 2 ຕື້ 460 ລ້ານກີບ. ໃນນີ້ເປັນເງິນສົດ 1 ຕື້ 203 ລ້ານ 6 ແສນ 4 ພັນກີບ. ທຽບໃສ່ຕົວເລກຄາດໝາຍສູ້ຊົນແມ່ນບັນລຸໄດ້ 87 ສ່ວນຮ້ອຍຂອງແຜນການ. ເຈົ້າ. ແລະ ໃນທິດທາງແຜນການໃນຕໍ່ໜ້າ ເຮົາຈະມີການປັບປຸງພື້ນຖານໂຄງລ່າງຂອງເຮົາຄືແນວໃດ? ເຈົ້າ. ໃນທິດທາງຕໍ່ໜ້ານີ້ ອັນໜຶ່ງກໍແມ່ນສືບຕໍ່ສຶກສາອົບຮົມວຽກງານການເມືອງແນວຄິດນີ້ ໃຫ້ພະນັກງານນັກຮົບ ໃຫ້ເຂົ້າໃຈແຈ້ງຕໍ່ວຽກງານເພິ່ງຕົວເອງ ກຸ້ມຕົວເອງ ສ້າງຄວາມເຂັ້ມແຂງເອງນີ້ ໃຫ້ກາຍເປັນໜ້າທີ່ຂອງນາຍພົນທະຫານ. ອັນນັ້ນອັນໜຶ່ງ. ອັນທີສອງນີ້ແມ່ນສືບຕໍ່ຊັບຊາວປ່າຫວ່າງເນາະ ເພື່ອປູກພືດລົ້ມລຸກຕາມລະດູການ ແລະ ປູກພືດເປັນສິນຄ້າເພື່ອສົ່ງອອກ. ເຈົ້າ. ວຽກງານພະລາທິການແມ່ນວຽກງານທີ່ສຳຄັນ, ເຊິ່ງຄະນະພັກຄະນະບັນຊາ, ໂດຍສະເພາະແມ່ນພະແນກພະລາທິການຂອງກອງພັນໃຫຍ່ 497 ໄດ້ເອົາໃຈໃສ່ຊຸກຍູ້ໃຫ້ບັນດາກົມກອງທີ່ຂຶ້ນກັບ ປູກພືດລົ້ມລຸກຕາມລະດູການ, ໂດຍອີງໃສ່ທ່າແຮງບົ່ມຊ້ອນຂອງກົມກອງ, ຮັບປະກັນແກ້ໄຂຊີວິດການເປັນຢູ່ຂອງກົມກອງ, ສາມາດປະຕິບັດໄດ້ລື່ນຄາດໝາຍ ແລະ ສາມາດກຸ້ມຕົນເອງ, ຮັບປະກັນດ້ານຜັກກິນເອົາສົ່ງເຂົ້າເຮືອນຄົວລວມ ແລະ ຂາຍເຂົ້າທ້ອງຕະຫຼາດ, ສ້າງລາຍຮັບໃຫ້ແກ່ກົມກອງ. ພ້ອມກັນນັ້ນ, ພະນັກງານນັກຮົບຊອກເວລາວ່າງເພີ່ມພູນຜະລິດ, ອາໄສຄວາມດຸໝັ່ນຂະຫຍັນພຽນໃນການອອກແຮງງານ, ເປັນຕົ້ນແມ່ນການປູກພືດຜັກຕາມລະດູການ ແລະ ລ້ຽງສັດປີກ, ລ້ຽງໝູ ແລະ ອື່ນໆ ເພື່ອສ້າງລາຍຮັບໃຫ້ຕົນເອງ. ແລະ ສະເພາະຂະແໜງຜະລິດພວກຂ້າພະເຈົ້ານີ້ຈະປະກອບມີຢູ່ໜຶ່ງໝວດ ເຈົ້າ ແລະ ມີຢູ່ສອງໝູ່ຂຶ້ນກັບ ແລະ ມີໝູ່ປູກຝັງ ແລະ ກະມີໝູ່ລ້ຽງສັດ. ເຈົ້າ. ສະເພາະໝູ່ປູກຝັງນີ້ມີຈຳນວນພົນຢູ່ 15 ສະຫາຍ ແລະ ໝູ່ລ້ຽງສັດ 13 ສະຫາຍ. ເຈົ້າ. ລວມມີ 28 ສະຫາຍ ແລະ ເຮັດໜ້າທີ່ພາລະບົດບາດຕາມໜ້າທີ່ວິຊາສະເພາະຂອງໃຜມັນ. ເຈົ້າ. ສ່ວນວຽກງານປູກຝັງນີ້ ໃນໄລຍະຜ່ານມານີ້ ພວກເຮົາໄດ້ມີແຜນການວາງແຜນລະອຽດ ໂດຍເອົາແຜນການທີ່ທາງກອງພັນໃຫຍ່ ກໍຄືພະແນກພະລາທິການວາງອອກໃນແຕ່ລະປີຫັ້ນ ເພາະວ່າແຕ່ລະປີພວກເຮົາໄດ້ເຮັດເປັນແຜນການຮັບປະກັນເດ້ ການປູກ. ຫຼັງຈາກນັ້ນແຫຼະ ນຳມາມອບໝາຍເປັນວຽກລະອຽດໃຫ້ໝວດຜະລິດເປັນຜູ້ຊີ້ນຳ ແລະ ມອບໝາຍໃຫ້ຈຸປູກຝັງ. ໃນການປູກນີ້ ໄລຍະຜ່ານມານີ້ ພວກເຮົາລະສຸມໃສ່ປູກພືດຜັກກິນໃບ ເພື່ອຮັບປະກັນສະໜອງໃຫ້ແກ່ເຮືອນຄົວລວມ ແລະ ປູກພືດຕາມລະດູການ. ສະເພາະລະດູການປູກພືດນີ້ແມ່ນພວກເຮົາກໍສາມາດຮັບປະກັນໄດ້ 100 ສ່ວນຮ້ອຍຫັ້ນລະ. ນອກຈາກນັ້ນແລ້ວ ພວກເຮົາຍັງປູກພືດທີ່ໃຫ້ໝາກ ເປັນຕົ້ນວ່າໝາກເຜັດ ໝາກເຂືອ ແລ້ວກໍພວກພືດຂຶ້ນຄ້າງອີກ. ພືດຂຶ້ນຄ້າງນີ້ກໍມີໝາກນ້ຳ ແລະກະໝາກຖົ່ວຜັກຍາວ ຄືຊິເຫັນຢູ່ນີ້ແຫຼະ. ອັນນັ້ນແມ່ນວ່າວຽກທີ່ພວກເຮົາສຸມໃສ່. ໜ້າວຽກລະອຽດນີ້ແມ່ນພວກເຮົາອີງໃສ່ໜ້າວຽກຕົວຈິງ. ໃນເມື່ອມີໜ້າວຽກທີ່ວ່າຕ້ອງການກຳລັງແຮງງານຫຼາຍ ເປັນຕົ້ນແມ່ນວຽກງານການກະກຽມດິນ ຫຼືວ່າປູກໃສ່ຝຸ່ນ ພວກເຮົາໄດ້ຕະລຸມບອນສຸມກຳລັງໃສ່ຫັ້ນແຫຼະ. ຫຼັງຈາກປູກແລ້ວ ແລະແມ່ນມອບໝາຍໜ້າທີ່ລະອຽດໃຫ້ແຕ່ລະສະຫາຍຫັ້ນຮັບຜິດຊອບ ເປັນຕົ້ນແມ່ນການບົວລະບັດຮັກສາ ໃຫ້ນ້ຳໃສ່ຝຸ່ນວ່າຊີ້ນະ. ຫຼັງຈາກປູກໄປແລ້ວໄດ້ຜົນຜະລິດ ພວກເຮົາກໍມີການສະໜອງເຂົ້າເຮືອນຄົວລວມຂອງແຕ່ລະກົມກອງ. ນອກຈາກນັ້ນກໍຖືວ່າຈຳໜ່າຍອອກທາງນອກ ເພື່ອເປັນການເອົາທຶນຄືນ ແລ້ວກໍສ້າງລາຍຮັບໃຫ້ແກ່ກົມກອງ. ອັນນັ້ນສະເພາະວຽກງານປູກເນາະ. ສະເພາະວຽກງານລ້ຽງນີ້ ວຽກງານລ້ຽງນີ້ພວກເຮົາກໍໄດ້ມີຢູ່ສາມສີ່ໜ້າວຽກ ເປັນຕົ້ນວ່າງົວ ລ້ຽງງົວກໍມີພາກສ່ວນຮັບຜິດຊອບລ້ຽງງົວ ແລ້ວກໍລ້ຽງໝູ. ລ້ຽງໝູນີ້ກໍມີສາມສີ່ສະຫາຍຮັບຜິດຊອບລ້ຽງໝູ. ໝູນີ້ກໍມີຢູ່ສີ່ຫ້າລຸ້ນ ສະເພາະໝູຫັ້ນນະ ລ້ຽງເພື່ອສະໜອງຈຳໜ່າຍໃຫ້ແກ່ເຮືອນຄົວລວມຂອງແຕ່ລະກົມກອງ ແລ້ວກໍພະແນກການຫັ້ນ. ແລະໝູນີ້ຖືວ່າເຮົາຮັບປະກັນໄດ້ 100% ສະເພາະໝູນີ້ ແຕ່ລະເດືອນຖືວ່າພວກເຮົາຈຳໜ່າຍໝູ 8 ເຖິງ 10 ໂຕ ແລະທິດໜຶ່ງເຮົາສາມາດສະໜອງໜຶ່ງເຖິງສອງໂຕຕໍ່ອາທິດ ສະເພາະໝູຫັ້ນນະ. ອັນນັ້ນຖືວ່າພວກເຮົາເຮັດເປັນປະຈຳມາແລ້ວ ສະເພາະໝູ. ແລະນອກຈາກນັ້ນພວກເຮົາກໍຍັງມີການລ້ຽງປາ ຄືພວກທ່ານເຫັນ ປານີ້ພວກເຮົາກໍເອົາຂຶ້ນສະໜອງໃຫ້ເຮືອນຄົວລວມ ແລ້ວກໍຮັບໃຊ້ກົມກອງໃນເວລາມີແຂກມາຢ້ຽມຢາມຫັ້ນ ພວກເຮົາຖືວ່າບໍ່ໄດ້ຊື້ທາງນອກ ສາມາດກຸ້ມຕົນເອງໄດ້ສະເພາະປາ. ນອກຈາກນັ້ນພວກເຮົາກໍສາມາດເພາະພັນປາ ໃນແຕ່ລະປີຫັ້ນພວກເຮົາມີແຜນເພາະພັນປາ ແລ້ວກໍເພື່ອສະໜອງໃຫ້ບັນດາກົມກອງ ພະແນກການ ຜູ້ທີ່ມີໜອງຫັ້ນນະ ສະໜອງໃຫ້ເຂົາເຈົ້າປ່ອຍ ເພື່ອວ່າແກ້ໄຂພະແນກການ ຫຼືວ່າກົມກອງເຂົາເຈົ້າຫັ້ນ ໃນເມື່ອມີວຽກ ເປັນຕົ້ນວ່າໜອງຊາວໜຸ່ມຈັ່ງຊີ້ ໜອງສະຫະພັນແມ່ຍິງ ອັນນີ້ພວກເຮົາຖືວ່າຕອບສະໜອງລູກປາໃຫ້. ນອກຈາກການປູກພືດຜັກສວນຄົວແລ້ວ ກໍຍັງມີການລ້ຽງສັດ ໂດຍສະເພາະແມ່ນງົວ, ໝູ, ປາ ແລະ ສັດປະເພດອື່ນໆ ໂດຍອີງໃສ່ເນື້ອທີ່ຂອງກອງພັນໃຫຍ່ຕີພິເສດ 497 ເຊິ່ງມີຄວາມແທດເໝາະໃຫ້ແກ່ການລ້ຽງສັດໄດ້ຈຳນວນໜຶ່ງ. ດັ່ງນັ້ນ, ຄະນະພັກຄະນະບັນຊາໄດ້ມີການຊີ້ນຳນຳພາໃຫ້ພະນັກງານນັກຮົບ ຜູ້ທີ່ມີຄວາມຮູ້ຄວາມສາມາດໃນດ້ານການລ້ຽງສັດ ມາຮັບຜິດຊອບເພື່ອຮັບປະກັນວຽກງານພະລາທິການກັບທີ່ ເປັນຕົ້ນແມ່ນການລ້ຽງສັດໃຫ້ໄດ້ຮັບຜົນດີ, ສາມາດຕອບສະໜອງເຂົ້າເຮືອນຄົວລວມ ເພື່ອຮັບປະກັນດ້ານສະບຽງອາຫານໃຫ້ແກ່ພະນັກງານນັກຮົບ. ເຈົ້າ ແລະ ຕໍ່ກັບວຽກງານການປູກຝັງຂອງພວກເຮົານີ້ ໃນໄລຍະຜ່ານມາເຮົາໄດ້ປູກພືດຜັກຊະນິດໃດແດ່? ເຈົ້າ ໄດ້ຜ່ານມານີ້ພວກເຮົາກໍໄດ້ປູກພືດຜັກຕາມລະດູການເນາະ ເປັນຕົ້ນກໍແມ່ນອີງໃສ່ຕາມລະດູການຫັ້ນແຫຼະ ຄືຍາມຝົນກໍຕ້ອງໄດ້ປູກຜັກທີ່ມັນທົນຝົນ ເຈົ້າ ຍາມແລ້ງກໍໄດ້ປູກຜັກທີ່ມັນທົນແລ້ງ ໂດຍສະເພາະຍາມແລ້ງກໍຈະໄດ້ປູກປະເພດພືດຜັກເນາະ ແລ້ວກໍພືດລົ້ມລຸກ ເປັນຕົ້ນກໍຄືອັນເຮົາປູກນີ້ແຫຼະ. ເຈົ້າ. ຍາມແລ້ງກໍຈະ ສ່ວນຫຼາຍເຮົາກໍຈະເນັ້ນໃສ່ໝາກເຜັດໝາກເຂືອເນາະ ເພື່ອມັນປະຢັດນ້ຳ ເພາະວ່າລະບົບນ້ຳເຮົາກໍບໍ່ພຽງພໍ. ເຈົ້າ. ແລະ ໃນການປູກຂອງພວກເຮົາມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກຄືແນວໃດໃນແຕ່ລະຄັ້ງ? ເຈົ້າ. ສ່ວນຂໍ້ສະດວກນີ້ກໍມີຫຼາຍຢ່າງເນາະ ເປັນຕົ້ນກໍແມ່ນອັນທາງຄະນະພັກຄະນະບັນຊາຂອງກົມພັນໃຫຍ່ເຮົາກໍໄດ້ລົງໃກ້ຊິດຕິດແທດ ໂດຍສະເພາະກໍແມ່ນຂະແໜງຜະລິດເຮົາກໍໄດ້ລົງຊີ້ນຳໂດຍກົງ ອັນນີ້ນະ ກໍຖືວ່າມີຂໍ້ສະດວກສົມຄວນເນາະ. ອັນທີສອງນີ້ກໍ ຄືວ່າເລື່ອງທຶນຮອນເນາະ ພວກເຮົາກໍຂໍນຳໃດກໍເພິ່ນກໍໄດ້ຕອບສະໜອງຫັ້ນແຫຼະ ໃຫ້ມັນທ່ວງທັນເວລາຫັ້ນແຫຼະ ອັນນີ້ກໍຖືວ່າດີສົມຄວນ. ອັນທີສາມນີ້ກໍ ອ້າຍນ້ອງພະນັກງານນັກຮົບຂອງເຮົາເນາະ ກໍໄດ້ຈັດຕັ້ງປະຕິບັດຫັ້ນແຫຼະ ຕາມຂໍ້ກຳນົດກົດລະບຽບເນາະ ກໍໄດ້ປຸ້ມລຸມ ມີຄວາມສາມັກຄີ ໄດ້ເຮັດວຽກໃຫ້ສຳເລັດໜ້າທີ່ຕາມທີ່ອັນຈຸບໍ ໝວດບໍ ແຕ່ງຕັ້ງໃຫ້ ກໍຖືວ່າໄດ້ສຳເລັດພໍສົມຄວນເນາະ. ແລະ ອັນທີສີ່ນີ້ກໍຄືວ່າປູກຜັກປູກໝີ່ນີ້ແຫຼະ ຖືວ່າໄດ້ອັນຈຳໜ່າຍຫັ້ນແຫຼະ ຕອບສະໜອງເຮືອນຄົວແລ້ວເນາະ ເຈົ້າ ຖືວ່າພຽງພໍແລ້ວເຮືອນຄົວນະ. ແລ້ວກໍນອກຈາກນັ້ນກໍໄດ້ຈຳໜ່າຍຢູ່ນອກມາໃຫ້ແມ່ຄ້າ ກໍຖືວ່າໄດ້ດີພໍສົມຄວນອັນນີ້ນະ ກໍຖືວ່າສ້າງລາຍຮັບໃຫ້ກົມກອງເຮົາ ກໍຖືວ່າໄດ້ຫຼາຍພໍສົມຄວນ. ເຈົ້າ. ເຈົ້າ. ແລ້ວສ່ວນຂໍ້ຫຍຸ້ງຍາກເນາະ ຂໍ້ຫຍຸ້ງຍາກນີ້ ຄືພວກເຮົາຢູ່ນີ້ກໍມີຫຼາຍບັນຫາຄືກັນ ເປັນຕົ້ນນີ້ກໍເວົ້າເລື່ອງອຸປະກອນເນາະ ເຄື່ອງມືເຮົາກໍຍັງບໍ່ທັນສະໄໝອັນນີ້ນະ ເປັນຕົ້ນກໍຄືວ່າລົດໄຖບໍ ເຮົາກໍຍັງບໍ່ທັນມີ ຈັກປັ່ນດິນບໍ ກໍຍັງບໍ່ທັນມີ ສ່ວນຫຼາຍເຮົາກໍອາໄສແຕ່ແຮງງານນີ້ແຫຼະຂຸດເອົາ. ເຈົ້າ. ອັນນີ້ຄືແນວນັ້ນ ຂໍ້ຫຍຸ້ງຍາກ. ແລ້ວອັນທີສອງ ຂໍ້ຫຍຸ້ງຍາກອັນທີສອງນີ້ກໍເວົ້າເລື່ອງການຈຳໜ່າຍເນາະ ບາງເທື່ອໂຮງຄົວເຂົາບໍ່ຕອບສະໜອງກໍພໍແລ້ວ ແລ້ວບັດນີ້ເຮົາຈຳໜ່າຍອອກ ຄືແມ່ຄ້າເຂົາເຈົ້າກໍກົດລາຄາເນາະ. ອັນນີ້ກໍ ເຈົ້າ ພົບບັນຫາຄືຜ່ານມາ ສິນຄ້າມັນ ບາງເທື່ອມັນຂຶ້ນໆລົງໆ ອັນນີ້ນະ. ແລະ ອັນທີສາມນີ້ກໍຄືລະບົບນ້ຳ ລະບົບນ້ຳເຮົາກໍຍັງບໍ່ທັນມີເນາະ ເປັນສະປຣິງເກີບໍ ຫຼືວ່າທໍ່ນ້ຳຢົດ ພວກເຮົາກໍຍັງບໍ່ທັນມີເນາະ. ອັນນີ້ກໍຕໍ່ໄປນີ້ກໍຢາກພະຍາຍາມໃຫ້ມັນໄດ້ຫັ້ນແຫຼະ. ສ່ວນຫຼາຍຄູ່ມື້ນີ້ເຮົາກໍຍັງໄດ້ໃຊ້ອັນທໍ່ຫົດບໍ ຫຼືວ່າເອົາບົວຫົດເນາະ. ອັນນີ້ ເຈົ້າ ອັນນີ້ກໍຍັງໃຊ້ແບບພື້ນບ້ານຢູ່. ອັນນີ້ກໍ ແລະ ທິດທາງຕໍ່ໜ້າພວກເຮົາກໍຈະພະຍາຍາມຫັ້ນແຫຼະ. ອັນທີໜຶ່ງນີ້ກໍຈະໄດ້ຈັດຕັ້ງປະຕິບັດຕາມຂໍ້ກຳນົດກົດລະບຽບຂອງກອງທັບວາງອອກຫັ້ນແຫຼະ ເປັນຕົ້ນກໍຄືວ່າ ເວົ້າເລື່ອງວຽກງານເພີ່ມຜົນຜະລິດຜົນນີ້ ພວກເຮົາກໍຈະໄດ້ສຸມໃສ່ເຂົ້າຕົວນັ້ນເນາະ. ເຈົ້າ ແລະ ອັນທີສອງນີ້ກໍ ຖ້າເປັນໄປໄດ້ເນາະ ພວກເຮົາກໍຢາກຈະສ້າງຄືເຮືອນຮົ່ມນີ້ແຫຼະເນາະ. ເຈົ້າ ສ້າງເຮືອນຮົ່ມໃໝ່ ເພື່ອໃຫ້ໄດ້ປູກຜັກໃນລະດູຝົນໃຫ້ມັນໄດ້ຫັ້ນແຫຼະ. ຄືຕອນນີ້ເຮົາປູກລະດູແລ້ງເນາະໄດ້ ແຕ່ວ່າລະດູຝົນບໍ່ທັນໄດ້ເດ້. ເຈົ້າ ຕໍ່ກັບວຽກງານການລ້ຽງຂອງພວກເຮົານີ້ ເຮົາໄດ້ລ້ຽງສັດປະເພດໃດແດ່? ຢູ່ທາງເຮົານີ້ແມ່ນຈະລ້ຽງຢູ່ສາມປະເພດ. ທີໜຶ່ງລະແມ່ນໝູພັນ, ທີສອງລະແມ່ນໄກ່ ແລະແມ່ນທີສາມລະແມ່ນປາເຈົ້າ. ໂດຍສະເພາະກ່ຽວກັບການລ້ຽງໝູເດ ມັນມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກແນວໃດແດ່? ສ່ວນຂໍ້ສະດວກເນາະ ອັນທີໜຶ່ງຫຼັກໆລະແມ່ນຂັ້ນເທິງເນາະ ເພິ່ນຈະໄດ້ມີການຕອບສະໜອງເນາະ ວັດຖຸອຸປະກອນເນາະ ການລ້ຽງ ຫຼືວ່າຢາປ້ອງກັນປິ່ນປົວພະຍາດເນາະ ອາຫານສັດ ຫຼືວ່າລະບົບນ້ຳ ລະບົບໄຟ. ທີສອງເນາະ ການລ້ຽງຂອງພວກເຮົານີ້ຈະໄດ້ແບ່ງອອກເປັນລະບົບປະຈຳການເນາະ ແຕ່ລະອາທິດ ແຕ່ລະສະຫາຍເນາະ ທີ່ຖືກມອບໝາຍໜ້າທີ່ຫັ້ນ ຖືວ່າມີຄວາມຮັບຜິດຊອບສູງເຈົ້າ. ເຈົ້າ ຕໍ່ກັບການລ້ຽງຂອງພວກເຮົານີ້ ເຮົາໄດ້ມີການບົວລະບັດແນວໃດໃນແຕ່ລະອາທິດ? ແຕ່ລະອາທິດນີ້ຈະແບ່ງອອກເປັນສອງຄົນເນາະ ຊ່ອຍກັນ ຖືວ່າຕອນເຊົ້ານີ້ເຮົາຈະໃຫ້ອາຫານແລ້ວກ່ອນ ລະປະມານຕອນສວຍ 2 ໂມງ ເຮົາຈະໄດ້ອະນາໄມລ້າງຄອກເຈົ້າ ລະຊ່ວງແລງປະມານ 4 ໂມງ ເຮົາຈະໄດ້ໃຫ້ອາຫານອີກເທື່ອໜຶ່ງເຈົ້າ. ແລະ ໃນທິດທາງຕໍ່ໜ້າ ເຮົາຈະມີແຜນການຂະຫຍາຍການລ້ຽງຂອງເຮົາຄືແນວໃດ? ທິດໜ້າຕໍ່ໄປນີ້ ເຮົາຈະມີການຂະຫຍາຍ ຄືໜຶ່ງ ປັບປຸງຄອກ ແລ້ວກະຂະຫຍາຍຄອກເພີ່ມຕື່ມເນາະ ເພາະທີ່ຜ່ານມາຖືວ່າຄອກເຮົາຍັງບໍ່ພຽງພໍ ລະທີສອງເນາະ ເຮົາຈະໄດ້ຂະຫຍາຍເຮັດຄອກໃຫ້ແຕ່ລະໜອງເນາະ ໃຫ້ມັນມີອາຫານປາ ຖືວ່າເປັນໂຈມເນາະ ຂອງໝູຂີ້ລົງໄປເນາະ ຈະໄດ້ເປັນອາຫານປາຕໍ່ໄປເຈົ້າ. ເຈົ້າ ຂໍຂອບໃຈ. ກອງພັນໃຫຍ່ 497 ນອກຈາກຈະເຮັດໜ້າທີ່ການເມືອງຂອງກົມກອງມີຜົນສຳເລັດຫຼາຍດ້ານ, ວຽກງານແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບ, ຄະນະພັກຄະນະບັນຊາ ຍາມໃດກໍມີຄວາມຕື່ນຕົວເປັນເຈົ້າການຊຸກຍູ້ ແລະ ຊອກຫາວິທີອີງໃສ່ເງື່ອນໄຂຂອງແຕ່ລະກົມກອງ ໃນການປູກຝັງລ້ຽງສັດ ເພື່ອຮັບປະກັນດ້ານສະບຽງອາຫານໃຫ້ກຸ້ມກິນໃນແຕ່ລະປີ.